ສະບາຍດີ, ມື້ນີ້ມີໂອກາດມາເລາະເບິ່ງສະຖານທີ່ຢູ່ຕອນຮຽນປີ 2012 2013 ມາຮຽນປີໜຶ່ງ ມາເບິ່ງຄວາມວ່າປ່ຽນໄປ ມັນບໍ່ມີໃຜຢູ່ເລີຍ. ແຕ່ກ່ອນຕອນຮຽນປີໜຶ່ງ ປີສອງ ປີສາມຫັ້ນນະ ວັນເສົາວັນທິດ ນັກຮຽນນີ້ເຕັມເລີຍ. ເຂົາພາກັນຫຼິ້ນກິລາບໍ ໃຜບໍ່ຫຼິ້ນກິລາກໍພາກັນຮຽນໜັງສື ໃຜບໍ່ຮຽນໜັງສືກໍພາກັນຢອກຜູ້ສາວ. ແຕ່ວ່າເບິ່ງດຽວນີ້ມັນປ່ຽນໄປໝົດແລ້ວ ມັນຮົກໝົດ ນັກຮຽນບໍ່ມີແລ້ວ ຫຼືວ່າອາດຈະເປັນທີ່ວ່າສະໄໝນີ້ມັນມີຫ້ອງແຖວ ຄົນໄປຢູ່ຫ້ອງແຖວບໍຊີ້ນະ. ຕອນຂ້ອຍຮຽນລະແມ່ນຂ້ອຍຢູ່ຕຶກເບີ 4 ຫ້ອງເບີ 2 ຊິວ່າໄປເບິ່ງເດີ. ອັນນີ້ມັນບ່ອນຈອດລົດຈັກ ເຂົາຈອດປະໃຜບິນຈັກ. ອັນນີ້ເປັນຫ້ອງນ້ຳຕອນຮຽນ ຫ້ອງນ້ຳກໍຢູ່ນີ້ ບ່ອນອາບກໍຢູ່ນີ້. ວັນເສົາວັນທິດນີ້ເຕັມ ນັກຮຽນຮຽນໜັງສື. ດຽວນີ້ງຽບເລີຍດຽວນີ້ ຫຼືວ່າເປັນທີ່ສະໄໝນີ້ເຂົາມີຫ້ອງແຖວ ເຂົາໄປເຊົ່າຫ້ອງແຖວບໍ ກໍບໍ່ຮູ້.